ຂ່າວເລື່ອງຄົນລາວຕິດຖ້ຳເນາະ ມີກູ້ໄພໄທມາຊ່ອຍເນາະ ແລ້ວກະມີການອອກຂ່າວຢູ່ຊ່ອງໄທດັງເລີຍຕອນນີ້ ເກືອບທຸກຊ່ອງເລີຍ. ແຕ່ວ່າຂ່າວລາວເປັນຈັ່ງໃດ? ນຳສະເໜີເນາະ ກຣາຟິກທີ່ເຂົາເຮັດອອກມາເນາະ ແຜນຜັງຂອງຖ້ຳນີ້ ໂອ້ ມາດຕະຖານເລີຍ ເຂົາຮູ້ດີກວ່າຄົນໃນພື້ນທີ່ອີກ. ແຜນຜັງຖ້ຳມັນມີແຍກໝ່ອງນັ້ນໝ່ອງນີ້ ໂອ້ ເຂົາຮູ້ເບິດ. ຍອມຮັບວ່າເຂົາເກັ່ງກວ່າພື້ນທີ່ ຄົນໃນພື້ນທີ່ ເຈົ້າໜ້າທີ່ໃນພື້ນທີ່ຫຼາຍສິບເທົ່າເນາະ. ອັນນີ້ບໍ່ແມ່ນດູຖູກດູແຄນເນາະ ຕ້ອງພັດທະນາແລ້ວ. ເພາະວ່າຫຍັງ? ດິນຖະຫຼົ່ມ ຫຼືວ່າຄົນຕິດຖ້ຳນີ້ ບໍ່ແມ່ນວ່າຊິກຳລັງເກີດເດ້. ດິນຖະຫຼົ່ມກໍເຫັນເປັນຂ່າວມາເລື້ອຍໆເນາະ ຊິຊອກຊິຄົ້ນວ່າຄົນມັນຢູ່ໝ່ອງໃດກໍບໍ່ໄດ້ ບໍ່ຮູ້ເນາະ ມັນກໍຂຸດໄປມົ້ວໄປເບິດ. ນີ້ແຫຼະຕ້ອງພັດທະນາເນາະ ນີ້ແຫຼະຄືສິ່ງທີ່ເຮັດໃຫ້ມະນຸດຖ້ຳມັນບໍ່ພໍໃຈ ຕ້ອງເຂົ້າໃຈຄືແນວນີ້ ເພາະວ່າມັນ ນະວັດຕະກຳມັນມາເໜືອກວ່າຊີ້ນະ ເຮັດໃຫ້ທ້ອງຖິ່ນອາດຊິດຣອບລົງໄປເນາະ ວ່າມີ ນີ້ ພີ່ນ້ອງຊາວໄທມາຊ່ອຍນີ້ ເຮັດໃຫ້ທ້ອງຖິ່ນນີ້ດຣອບລົງ ຄວາມສາມາດອີ່ຫຍັງສູ້ເຂົາບໍ່ໄດ້ເລີຍ ອີ່ຫຍັງປະມານນີ້ນະ. ຈຶ່ງເຮັດໃຫ້ພວກທີ່ມັນມາຄອມເມັນນີ້ ເຫັນບໍ່ ເພຈໃຫຍ່ໆ ເຂົາເອົາໄປແຊເດ້ພີ່ນ້ອງ 200,000 ຄົນເດ້ນີ້ ຄົນຕິດຕາມເພຈນີ້ເນາະ. ເຂົາເສຍຄວາມຮູ້ສຶກບໍ່ພີ່ນ້ອງ? ແລະຄົນຈີນ ຄົນຫວຽດນາມທີ່ໄດ້ຜົນປະໂຫຍດຈາກເໝືອງຄຳ ການຂຸດຄົ້ນຄຳນີ້ ຄືບໍ່ມາຊ່ອຍ? ພວກເຈົ້າຄືບໍ່ໄປຄຽດໃຫ້ເຂົາ ຄົນຊຸມນັ້ນ ພວກທີ່ມັນໄດ້ຮັບປະໂຫຍດຫຼາຍທີ່ສຸດນີ້ນະ? ແນ່ນອນຄົນທຳມະດາເຂົາຊິເຂົ້າໄປຈັ່ງຊັ້ນນະ ບໍ່ໄດ້ດອກ ຫຼືວ່າເຂົາອາດຊິລັກເຂົ້າໄປໂດຍທີ່ແບບຢ້ານເຈົ້າໜ້າທີ່ບ້ານເມືອງຈັບບໍ ອາດຊິເປັນໄປໄດ້. ອັນນີ້ໃນມຸມນີ້ອາດຊິເປັນໄປໄດ້ ເພາະວ່າຫຍັງ? ເພາະວ່າຂ່າວນີ້ມັນອອກມາ ກຳລັງອອກມາ ທັງທີ່ວ່າເຫດມັນເກີດຂຶ້ນຕັ້ງ 3 ມື້ແລ້ວ ຂ່າວກຳລັງອອກມາ ມັນກໍຊ່ອຍເຫຼືອ ມັນກໍບໍ່ທ່ວງທັນເນາະ ຍ້ອນວ່າມັນເປັນເໝືອງທີ່ມັນຜິດກົດໝາຍບໍ ເພາະວ່າຫຍັງ? 06 ຖ້ຳ ນຍ ເຂົາກໍປະກາດແລ້ວວ່າບໍ່ໃຫ້ຂຸດຄຳ ບໍ່ໃຫ້ຫຍັງກໍແລ້ວແຕ່ທຸກຊະນິດນີ້ ນອກຈາກສຳປະທານໃຫຍ່ໆ ຢ່າງເຊັ່ນວ່າ ອັດຕະປື ແລ້ວກະເຊໂປນ ຈັ່ງຊີ້ນະ. ນີ້ແຫຼະຄືສາເຫດເນາະ ແລ້ວກະຄົນທີ່ມັນບ້າຄັ້ງອຸດົມການນະ ຮູ້ຈັກໃຊ້ສະຕິປັນຍາເນາະ ເກັບອາລົມໄວ້ກ່ອນ ຢ່າຟ້າວສະແດງອອກມາເນາະ ເພາະວ່າຫຍັງ? ອຸດົມການພວກເຈົ້າມັນກຳລັງກັດກິນພວກເຈົ້າຢູ່ຊຸມື້ນີ້ ຍັງບໍ່ຮູ້ໂຕອີກເນາະ. ເພື່ອນຮ່ວມອຸດົມການຫວຽດນາມກັບຈີນ ເຈົ້າມາຊ່ອຍຫຍັງພວກເຈົ້າແດ່? ພວກເຈົ້າໄດ້ປະໂຫຍດຫຍັງ ນອກຈາກເອົາໜີ້ເອົາສິນ ນອກຈາກມາຂຸດໃຫ້ມັນເປັນຮູເປັນເໝືອງຈັ່ງຊີ້ ແລ້ວພວກເຈົ້າໄດ້ຜົນປະໂຫຍດອີ່ຫຍັງ? ພວກເຈົ້າຈຶ່ງບໍ່ເຄີຍຄຽດໃຫ້ເຂົາເລີຍ ພັດມາຄຽດໃຫ້ຄົນທີ່ເຂົາມາຊ່ອຍນີ້. ຄົນລາວນີ້ໄດ້ຮັບປະໂຫຍດຈາກພີ່ນ້ອງຊາວໄທນີ້ ບໍ່ວ່າຊິເລື່ອງຫຍັງ ເລື່ອງແພດ ເລື່ອງໝໍ ເລື່ອງພະຍາບານ ເລື່ອງແຮງງານ ຫຼາຍທີ່ສຸດ. ແຕ່ຄົນທີ່ພວກເຈົ້າຄຽດກໍຄືເຂົາ ແຕ່ພວກເຈົ້າບໍ່ໄປຄຽດ ເປັນຫຍັງວ່າພວກທີ່ມັນໄດ້ຮັບຜົນປະໂຫຍດນະ ມັນຫາຍຫົວໄປໃສ? ແລ້ວພວກເຈົ້າຮູ້ຈັກຄິດຢູ່ບໍ່? ພວກມະນຸດຖ້ຳທັງຫຼາຍ ສູຮູ້ຈັກຄິດຢູ່ບໍ່ ວ່າຜູ້ທີ່ຄວນຄຽດ ຄວນເອີ່ຍເຖິງແມ່ນໃຜ? ໃຜມັນໄດ້ຮັບປະໂຫຍດຈາກປະເທດລາວ ຈາກຄົນລາວ ປະຊາຊົນລາວຫຼາຍທີ່ສຸດ? ເນາະ ມື້ໃດສູຊິເຊົາຫູໜວກຕາບອດດຽວນີ້? ຝາກໄວ້ແຄ່ນີ້ແຫຼະ ເວົ້າຫຼາຍເຈັບຄໍ ເວົ້າຫຼາຍມັນຂຶ້ນນະ. ແລ້ວກໍເວົ້າເພື່ອໃຫ້ພວກອິນຟູມັນຫິວແສງເນາະ ພໍໄດ້ເອົາໄປເກາະ ເອົາໄປຫ້ອຍ ເນາະ ເອົາ ຕາມສະບາຍໂລດ ຄັນຊິເກາະຊິຫ້ອຍກໍຕ້ອງມີເຫດຜົນທີ່ເໜືອກວ່າເທົ່ານັ້ນ ສັງຄົມເຂົາຈັ່ງຊິຍອມຮັບ. ຖ້າແມ່ນວ່າເຫດຜົນໜ້ອຍເນາະ ໃຊ້ແຕ່ຄຳປ້ອຍດ່າ ໃຊ້ແຕ່ຄຳຫຍາບກະດ້າງເນາະ ໄຮ້ການສຶກສາ ໄຮ້ວຸດທິພາວະ ສິ່ງເຫຼົ່ານັ້ນມັນກໍຊິກັບໄປຫາພວກເຈົ້າເອງ. ຕາມສະບາຍໂລດເດີ.